ສະບາຍດີ, ມື້ນີ້ເຮົາຈະມາສອນເລື່ອງການຫາເງິນອອນລາຍເນາະ, ເຊິ່ງຈະເປັນແນວໃດນັ້ນ ເຮົາມາຕິດຕາມນຳກັນເລີຍເນາະ. ອັນດັບທຳອິດໃຫ້ເຂົ້າມາທີ່ Google Chrome ເນາະ, ແລ້ວກໍພິມຕາມເລີຍເດີ. ຈະເປັນເວັບໄຊຕົວເທິງນີ້ເລີຍເນາະ, ພິມຕາມກັນເລີຍເດີ. ຖ້າໃຜພິມໄດ້ແລ້ວກໍກົດຄົ້ນຫາເລີຍເນາະ. ພໍພິມເຂົ້າມາແລ້ວມັນຈະເປັນແບບນີ້ເນາະ, ໃຫ້ກົດເຂົ້າໄປໜ້າເວັບທຳອິດກັນເລີຍເນາະ. ໂອເຄ ກົດ sign in sign in ເນາະ, ແລ້ວກະໃຫ້ເລືອກບັນຊີ Google ຂອງເຮົາເນາະ, ເອົາບັນຊີຈິງຂອງເຮົາ. ໂອເຄ ເຂົ້າມາມັນກໍຈະເຫັນໜ້າຕາແບບນີ້ເນາະ. ອັນນີ້ເຮົາລົງທຶນໄປໄລຍະໃດໜຶ່ງແລ້ວເນາະ, ຖ້າຮອດ 1000 ຫຼຽນຈຶ່ງຈະສາມາດກົດຖອນອອກມາໄດ້ເນາະ. ມາເບິ່ງວິທີກັນເລີຍເນາະ, ແລ້ວກໍເຂົ້າໄປຕົວນີ້ເນາະ, ເຮັດຕາມໄດ້ເລີຍເນາະ, ສາມາດເຮັດຕາມໄດ້ເລີຍ. ຖ້າເຮົາຕ້ອງການລົງທຶນຟຣີກໍສາມາດກົດຕົວນີ້ເນາະ, ເຊິ່ງ 100 ຫຼຽນນີ້ເຂົາໃຫ້ລົງທຶນຟຣີແລ້ວເນາະ. ຖ້າໃຜຢາກໄດ້ຫຼາຍກວ່າ 2 ຫຼຽນຕໍ່ມື້ນີ້ເນາະ, ກໍໃຫ້ ຖ້າຢາກລົງທຶນເພີ່ມກໍສາມາດລົງທຶນໄດ້ 200 ຫຼຽນຕໍ່ ກໍໄດ້ຢູ່ 3 ຫຼຽນຕໍ່ມື້ເນາະ. ຖ້າລົງໄປ 400 ຫຼຽນກໍຈະໄດ້ 5 ຫຼຽນຕໍ່ມື້ເນາະ. ຖ້າຕາມນີ້ເລີຍເນາະ, 800 ກໍຈະໄດ້ຢູ່ 9 ຫຼຽນຕໍ່ 9 ຫຼຽນຕໍ່ມື້ເນາະ. ຖ້າຢາກໄດ້ຫຼາຍເນາະ, ມີຫຼາຍສູງສຸດກໍຄື 24800 ຫຼຽນ ກໍຈະໄດ້ຢູ່ 3584 ຫຼຽນຕໍ່ມື້ເນາະ. ໂອ້ ກໍຖືວ່າລາຍໄດ້ຫຼາຍສົມຄວນເນາະ, ຖ້າໃຜສາມາດມີທຶນຫຼາຍ ແລ້ວກໍເອົາມາລົງນຳເວັບນີ້ເນາະ. ຖ້າເຮົາຢາກລົງທຶນຟຣີກໍເຮັດຕາມໄດ້ເລີຍເນາະ, ກົດເຂົ້າໄປ ກົດ confirm. ໂອເຄ ແລ້ວກໍໃຫ້ກັບມາທີ່ໜ້າແລກຂອງມັນເນາະ, ກໍຈະເປັນອັນນີ້. ອັນນີ້ກໍຄືເຮົາໄດ້ລົງທຶນໄປແລ້ວ. ເວລາເຮົາລົງທຶນ ເຮົາຈະເຫັນເປັນໜ້ານີ້ເນາະ, ແລ້ວກໍໂອເຄ ເຮົາຈະກົດເຂົ້າມາເບິ່ງຢູ່ 24 ຊົ່ວໂມງຕໍ່ ກະເຂົ້າມາກົດເທື່ອໜຶ່ງເນາະ, ເຮົາກໍຈະໄດ້ຢູ່ 2 ຫຼຽນ, ກໍຖ້າເປັນເງິນລາວກໍ 10 ປາຍພັນ 17500 ປະມານນີ້ແຫຼະ. ລະຖ້າມັນຄົບ 1000 ຫຼຽນແລ້ວເນາະ, ເຮົາກໍຈະມີວິທີຖອນເນາະ, ຈະຖອນຜ່ານບັດ American Express ບໍ່ ຫຼືວ່າຈະນີ້ເນາະ, ເລືອກຕາມທີ່ຖະໜັດເລີຍເນາະ, ເລືອກຕາມທີ່ສະດວກ, ອາດຈະໂອນມາຜ່ານ Western Union ບໍ່ ຫຼືວ່າແນວໃດ. ສ່ວນຂ້າພະເຈົ້າຄິດວ່າຈະຖອນອອກມາຈາກບັນຊີ PayPal ເນາະ. ຖ້າໃຜຢາກຮູ້ຈັກການສ້າງບັນຊີ PayPal ກໍຕິດຕາມຊ່ອງ YouTube ນີ້ໄດ້ເລີຍເນາະ. ໂອເຄ ກໍມີແຕ່ສ່ຳນີ້ເນາະ. ຖ້າມີຫຍັງ ມີຄຳຖາມຫຍັງກໍສາມາດຄອມເມັນຖາມໄດ້ເນາະ. ໂອເຄ ແລ້ວກໍຖ້າມັນໄດ້ບໍ່ໄດ້ແນວໃດກໍ ດຽວຊິມາເຮັດຄລິບໃຫ້ເບິ່ງຕາມຫຼັງອີກເນາະ. ຖ້າຄິດວ່າລອງກໍບໍ່ເສຍຫາຍຫຍັງເນາະ, ລອງເບິ່ງມັນກໍບໍ່ໄດ້ ເຮົາກໍຍັງບໍ່ໄດ້ລົງທຶນຫຍັງ, ຖ້າເບິ່ງກ່ອນເນາະວ່າຊິໄດ້ຫຼືບໍ່ໄດ້ແທ້ບໍ່. ໂອເຄ.